ໂອ້ຍ ມາຮອບທີສອງ ຄົບແລ້ວບໍ່ບັດນີ້? ເດີ ໂອ້ ຜູ້ສາວເຝົ້າງາມ ເຝົ້າຮ້ານເຮັດງາມ. ເປັນໃດ? ໂອ້ ທຸກຄົນ ອັນນີ້ຄືປ້າຍຮ້ານທຸລະກິດໃໝ່ຂອງເຮົາ. ທ່ານຍິງທ່ານຊາຍຜູ້ມີກຽດທັງຫຼາຍມາເບິ່ງນຳເດີ. ມື້ນີ້ນີ້ກໍເຮົາກໍຊິພາທຸກຄົນໄປທີ່ບ້ານຊຽງມີເນາະ. ຕອນນີ້ໃຊ້ 1 ໂມງ ອອກຈາກບ້ານວັງຫຼວງກໍ 1 ໂມງ 35 ນາທີທຸກຄົນ. ໄປຮອດພຸ້ນບໍ່ຮູ້ວ່າຊິໃຊ້ເວລາດົນປານໃດ. ບໍ່ແມ່ນບໍ່ຮູ້ດອກ ແຕ່ຈັກເທື່ອເລີຍວ່າເວລາບໍ່ສ່ຳກັນຈັກເທື່ອເນາະ. ແລ້ວແຕ່ມື້ໄວມື້ຊ້າ ບາງເທື່ອເຂົາເຈົ້າແປງທາງກະໄດ້ຈອດດົນໜ້ອຍໜຶ່ງເນາະ ແຕ່ມື້ເຂົາເຈົ້າບໍ່ແປງທາງກະໃຊ້ເວລາແຕ່ປະມານ 30 ປາຍນາທີກະຮອດລະທຸກຄົນ. ໄປບ້ານຊຽງມີ ຖາມວ່າໄກບໍ່ ກະຖືວ່າໄກຢູ່ເນາະ. ແຕ່ຖາມວ່າຕອນນັ້ນນະ ເຮັດວຽກຢູ່ວຽງກະໃຊ້ເວລາກະ 20 ປາຍນາທີ 30 ນາທີກັນໄປວຽກແຕ່ລະມື້. ເຖິງໄລຍະທາງມັນບໍ່ໄກ ແຕ່ລົດຕິດເນາະທຸກຄົນ ໄປວຽງ. ດຽວມື້ນີ້ເຂົາເຈົ້າວ່າຊິເອົາເຄື່ອງມາລົງອີກເນາະທຸກຄົນ ກໍເລີຍວ່າເຮົາພາກັນໄປອີກເນາະ ເພາະວ່າຊິເອົາເຄື່ອງມາ ເອົາອອໂຕ້ມານຳ. ມື້ນີ້ແມ່ຈັນມີວຽກເນາະ. ສະບາຍດີ. ມື້ນີ້ແມ່ຈັນມີວຽກ ກໍເລີຍວ່າເອົາອອໂຕ້ມານຳ ແລ້ວກະຊິພາກັນເດີນທາງໄປ ແລ້ວກະຄິດວ່າຊິຢູ່ຂົນສົ່ງຫັ້ນແຫຼະ ຖ້າເຂົາເຈົ້າ. ພໍ່ຈ້ອຍຊິມາເຊັນເອກະສານ ແມ່ນ ໃຫ້ ເພາະວ່າບໍ່ມີພໍ່ຈ້ອຍເຊັນລະບໍ່ແລ້ວເອກະສານ. ປ້າຍກະຖິ້ມຢູ່ທາງໜ້າຫັ້ນ ດຽວນີ້ບໍ່ຮູ້ວ່າເຂົາລັກແລ້ວຫຼືບໍ່. ຂ້ອຍຍັງບໍ່ຮູ້ຊ້ຳມີປ້າຍຫຍັງແດ່ ໜ້າຈະມີສອງປ້າຍ ປ້າຍບັກໃຫຍ່ເວີຍ ໃຫຍ່ກວ່າຮ້ານຊ້ຳບໍ່ຈັກ. ໄປທຸກຄົນ ດຽວໂຕ້ຍເດີນທາງກ່ອນເດີ ກຳລັງເດີນທາງຢູ່ຕອນນີ້. ຊື້ເທົ້າປະກັນເດ້ເນາະ. ຂົນສົ່ງເທົ້າປະກັນ. ສົ່ງເທົ້າປະກັນແມ່ນບໍ່? ເທົ້າປະກັນສີເມືອງ. ເຈົ້າກໍຢາກໄດ້ນາມບວກນາງອູຄຳຫວາ? ອັນນີ້ກໍ ເຈົ້າກໍຢາກບວກນາງອູຄຳຄືກັນນະ. ແລ້ວແຕ່ ຊື້ໃຜກໍໄດ້ດອກ ນຳກັນ ສຸດທ້າຍມັນກໍເປັນຂອງກັນ. ດຽວໂຕ້ຍຂັບລົດກ່ອນທຸກຄົນ. ໂອ້ ເຂົາເຈົ້າຊິມາຈັກໂມງ ແຕ່ເຂົາເຈົ້າວ່ານັດໄວ້ປະມານ 11 ໂມງກວ່າໆວ່າຊັ້ນ. ຢ້ານ 2 ໂມງຢູ່ຈຶ່ງຮອດ. 2 ໂມງກໍຢ່າເນາະ ເຮົາເອົາເຄື່ອງໄປນອນຫຼິ້ນຢູ່ພຸ້ນລະ ເອົາເສື່ອເອົາຫຍັງໄປປູລະ. ໄປ. ໂອ້ຍ ມາຮອບທີສອງ ຄົບແລ້ວບໍ່ບັດນີ້? ຍັງເຄົາເຕີອີກ. ໂອ້ຍ ໂອ້ຍ ຈັບບໍ່ເຖິງ ເຈັບຍ່ຽວ. ຍັງຫຼາຍເນາະ. ກະວ່າມື້ໃດຊິໄດ້ເປີດແທ້ນີ້? ໝົດປີກໍຊິໄດ້ຢູ່ບໍ່ນີ້ນະ? ຄືວ່າຊ້າແທ້ເນາະ. ປະມານໃດເກາະ? ອັນນີ້ແມ່ນຫຍັງອັນນີ້? ໂອ້. ຍັງລຸ້ນຢູ່ເນາະ ຊິມາຢູ່ບໍ່? ຂີ່ລົດມາເດ້ ບໍ່ມີສັນຍານເດ້. ໂອ້ ອັນນີ້ຕ້ອງໄດ້ປະກອບເອົາເນາະ. ຮະ ມັນບໍ່ຍາກດອກ ມີແຕ່ຂອງມີຮ້ານດີໆນະ ມີແຕ່ປະກອບສັ່ງເອົາໄປເບິ່ງ. ອັນນີ້ກໍແມ່ນຕົວະ ແມ່ນ ຂ້ອຍຄິດປະກອບເອົາ ຄິດປະກອບມື້ນີ້ເລີຍ ໄດ້ມາແລ້ວ. ບ້ານໃໝ່ອອໂຕ້ກ່ອນນີ້ນະ. ປ້າ ຂອງຄືບໍ່ມາຂາຍເຄື່ອງເລີຍລະມັນ. ໂອ້ ໄດ້ສອງອັນວະ. ຄັກຢູ່ເດ້ ມັນມີຕັ້ງລູກຄ້ານຳເດ້. ມີຕັ້ງລູກຄ້າຕິອັນນີ້? ສະບາຍ. ຮະ ອັນນີ້ເຄື່ອງອີ່ຫຍັງອັນນີ້? ເຄື່ອງປິ່ນຫວາ? ປິ່ນຫົວປິ່ນເຕີ. ຄິດຢູ່ວ່າ ໂອ້ ຢາກໄດ້ໄປລົງຮ້ານພຸ້ນເດ້ ອີກອັນໜຶ່ງອະເດ. ເຮັດຕົວນີ້ກ່ອນເນາະ. ນີ້ຊິງມາລະ ຊິງ 100 ໂລ. ລົງໄດ້ນີ້ຢາກລົງຮ້ານນຳ. ໂອ້ ຄັນລົງຮ້ານລະແມ່ນ ກຽງເລິບ ສອງຮ້ານເບິດ. ບໍ່ມີໃຜຄູ່ແຂ່ງເລີຍເດ້ ມັນບໍ່ມີຄູ່ແຂ່ງເລີຍ. ທາງໃດເຂົາກໍຕ້ອງເຂົ້າມາໃນເມືອງ ເຂົາໄປເອົາຫັ້ນແລ້ວກໍຈົບ. ພັກເຮືອນເປັນເຮືອນເຮົາແດ່ ດູແລງ່າຍ ດູແລງ່າຍ. ຕື່ນມາ 6 ໂມງ 6 ໂມງເຄິ່ງ ເຮົາກໍເປີດເລີຍເດ້ຊີ້ນະ ນະ ສະດວກ. ຊິງອັນນັ້ນຫວາ ຊິງໃຫຍ່ຫວາ. ໂອ້ ນ້ຳກໍມາມື້ນີ້. ໂຕະ ເຂົ້າວ່າໂຕະ ໂຕະເອີຍ ໂຕະ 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 ໝົກເອົາໂຕະແມ່ເຕີ ອ່ະ ຈັບດູ. ເຈົ້າຈື່ນລະ ຕື່ນໄວແທ້ ຫາກໍມາໜຶ່ງແມ່ນຫວາ ມັນເຕັມເນາະ. ເຄື່ອງມາ ດຽວຊິໄດ້ອັນນ່າ ຈັດຊັ້ນວາງເຄື່ອງ ຊິຈັດແຈງ. ແຕ່ທີ່ຈິງສີນີ້ກໍເຂົ້າກັບຢູນິເທວຢູ່ກໍ ສີໃດ? ສີນີ້ແຫຼະ ສີຟ້າມັນຍາ ບັດອັນນ່າ ຄັນວ່າຕົບແຕ່ງແມ່ນນີ້ບັກງາມໆແຫຼະ ສີນີ້ກໍໄດ້. ໂອ້ ຄິດວ່າກ້ອງວົງຈອນປິດຫາຍລະ. ຍັງຢູ່ຢູ່ເນາະ. ບໍ່ຄ່ອຍຄິດຢູ່ວ່າ ອ້າວ ຈະມາຕິດຕັ້ງອັນນີ້ ແມ່ນປ້າຍຢູນິເທວຫາຍໝົດແລ້ວບໍ່ວະນີ້. ຍັງອັນນັ້ນອີກ. ຈັບລູກ ຈັບ ຈັບ ຈັບກ່ອນລູກຊິເຫ່ຍ. ອາແຫວ ອາແຫວ ໄອ້ອອໂຕ້ແມ່ນອາແຫວເນາະ ເວົ້າຫຍອກເດີ FC ຢ່າຟ້າວຄຽດເດີ ຊື່ອອໂຕ້. ເນາະ. ປ້າຍນີ້ເອົາເຂົ້າໃນບໍ່ນີ້? ຊຸດກ່ອນເຂົາເຈົ້າມາກາງຄືນເລີຍ ຂ້ອຍວ່າເອົາໄປທາງໜ້າຫັ້ນລະ ຂ້ອຍວ່າ ມັນມີໜ່ວຍຕິດຕັ້ງເຂົາເຈົ້າ. ອັນນີ້ມີແຕ່ໜ່ວຍສົ່ງງານ ອັນນີ້ສົ່ງເຄື່ອງ. ໂອ້ ເອົາມາແຕ່ສອງຄົນລະຊຸດນີ້. ທ້າວປະກັນ ໃສ່ ນີ້ ທ້າວປະກັນ. ເຄີຍໄດ້ຍິນບໍ່ຊື່ນີ້ ທ້າວປະກັນ? ບໍ່ມີ ບໍ່ມີໃຜຊື່ທ້າວປະກັນ. ອະໄລກໍປະກັນໝົດ. ປະກັນຢ່າງດຽວ. ໄປຊື້ເບຍຂາຍ ເຈົ້າ ຜົວເຈົ້າຊື້ຫຍັງ? ຊື້ປະກັນ ປະກັນໄພຫັ້ນລະ. ເອົາປະກັນ. ຢາກໄດ້ສະໜັ່ນ. ເບິ່ງເຄື່ອງ ໂອ້ໂຫ. ອັນນີ້ຄືເຄື່ອງນີ້ ພວກນີ້ເຮົາຕ້ອງເອົາມ້ຽນບໍ່? ໂອ້ ໂທລະສັບ ນີ້ແມ່ນເຄື່ອງສະແກນ ເຄື່ອງອັນເຮັດວຽກ. ເຄື່ອງສະແກນ ເຮັດວຽກ ແມ່ນລະດີເດ້ ຫົວດຽວນີ້ຕິ. ຫົວດຽວຫວາ? ແມ່ນບໍ່? ເຂົາເຈົ້າໃຫ້ຫົວດຽວເລີຍເນາະ. ຮັລໂຫຼ ຮັບສາຍອ້າຍແດ່ ຮັລໂຫຼໂຕ້. ໂອ້ ແມ່ນຫວາ? ໂອເຄ ໂອເຄ. ເບິ່ງ ເບິ່ງ ຕົກເດ້. ເຄື່ອງມືຫາກິນ ເອົາເມືອນຳບໍ່ນີ້ເນາະ? ເອົາເມືອນຳ ເອົາໄວ້ນີ້ດຽວສຽງ ອັນອື່ນສຽງຂໍຊອກຊື້ໄດ້. ຕົວນີ້ແມ່ນທາງຫົວໜ້າສູນທີ່ມາສອນວິທີຕິດຕັ້ງໃຫ້ນະ. ໂດຍ. ທີ່ກໍຕົວນີ້ ເພາະວ່າເຮົາບໍ່ມີເວລາໄປເຕັ້ນເຈົ້ານີ້ ກໍຕ້ອງໃຊ້ເວລາເປັນ 2 ຊົ່ວໂມງປາຍ. ລືມເອົາຕໍລະບິດເອົາຫຍັງມານຳເວີຍ. ມາຊຸດໜ້າຈະປະກອບເນາະ. ບໍ່ໄດ້ມາຫຼາຍມື້ ຈັກຊິຊອກພະນັກງານຢູ່ຊຸມ. 20 ລ້ານ. ໂອ້ ຕາຍ. 20 ລ້ານ 10 ລ້ານ. 20 ລ້ານ ຂ້ອຍກໍຊິມາຈ້າງຕົວເອງຄືກັນ. ເລືອກມາມື້ລະສອງລາຍການໄປ ຍັງບໍ່ໝັ້ນໃຈວ່າເຄື່ອງຊິມາຈັກລາຍການນີ້ ຈ່າຍບໍ່ໄດ້ນີ້. ຕະຫຼາດຄືມອງໆເນາະ. ເຂົາເອີ້ນຂົນສົ່ງ 3000 ກີບວ່າຂ້ອຍນີ້. ມັນເປືອງ. ງາມຢູ່ເດ້ເນາະ. ງາມຢູ່ເດ້ລະ. ເບິ່ງດູ. ມີປ້າຍມີຫຍັງລະຄືເປັນຕາເບິ່ງເນາະ. ໂອ້ຍ ວ່າເພິ່ນມາເຮັດມື້ກີ້ລະ ອັນນັ້ນແຕກເພິ່ນວ່າ ກະເບື້ອງກໍໄດ້. ເຂົາເຈົ້າເຮັດກາງຄືນເລີຍກໍນີ້ ເຂົາເຈົ້າມາເຮັດນີ້ ມາຮອດນີ້ປະມານ 7 ໂມງເຄິ່ງລະ. ສ່ວນຫຼາຍນີ້ຜູ້ຕິດຕັ້ງເຂົາຕິດຕັ້ງແຕ່ຕອນກາງຄືນ ເພາະວ່າເຂົາມີວຽກຫຼາຍ. ຮະ? ໂດຍ ຊິເອົາເຂົ້າຢູ່ ຢ້ານເສຍຢູ່. ເອີ ບໍ່ໃຫ້ໄປເຝົ້າ ກໍມີຜູ້ສາວເຝົ້າເດ້ ສອງສາມຄົນ. ໂດຍ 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 ຂອບໃຈຄືກັນ. ກ້ອງວົງຈອນຄົບຊຸດ. ທີ່ຈິງຫັ້ນນະ ທີ່ຈິງເຄື່ອງສ່ຳນີ້ນີ້ ອັນນັ້ນກໍໄດ້ເນາະ ໜ້າຈະໃຫ້ເຂົາໄປລົງໃຫ້ເຮົາຢູ່ເຮືອນ ແລ້ວເຮົາກໍໃຊ້ລົດກະບະເຮົາມາ. ແຕ່ເຂົາກໍຊິຜ່ານທາງນັ້ນແຫຼະເດ. ເທື່ອໜ້າຄັນເຄື່ອງບໍ່ຫຼາຍ ມີເຄື່ອງໜ້ອຍໜຶ່ງ ຂ້ອຍຊິໂທລົມຂ້ອຍເບິ່ງກ່ອນ. ຄັນວ່າເຄື່ອງບໍ່ຫຼາຍແຮງ ຂ້ອຍແຮ່ງເອົາໄປພຸ້ນ ໃສ່ກະບະຂ້ອຍມາ. ຄວາມໝາຍເຂົາຢາກເອົາມາລົງ. ໂອ້ ມາຖ່າຍຮູບ. ເອີ ຄືເກົ່າ ເຂົາຢາກໄດ້ຮູບໄດ້ອັນເດີ ເອົາຂົນສົ່ງວ່າມັນແມ່ນແທ້ຫັ້ນນະ. ປະກອບເລີຍບໍ່ນີ້ ຊັ້ນວາງເຄື່ອງ? ແຕ່ບໍ່ຮູ້ວ່ານັອດມັນຊິເປັນນັອດລຸ້ນໃດ ຂ້ອຍບໍ່ໄດ້ເອົາກະແຈ ເອົາອຸປະກອນມານຳ. ເອົາໄວ້ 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 ເອົາໄວ້. ໂອ້ ມັນຊິສັກຕີນໄດ້ ອູ້ເປັນໂນໆ ຫຍັງໄປໄໝ ແຮງແຫຼມກວ່ານັ້ນຫັ້ນ. ສັກຕີນແຕກຊະເດີ ມື້ຄືນນີ້ກໍປາກແຕກ ມື້ນີ້ກໍຊິເອົາໃຫ້ແມ່ອອຍ. ໃຫ້ເອົາອີກ ຢາກໄດ້ອີກບັດນີ້. ແຮງຢາກໄດ້ເດ້. ເອົາອອກນີ້ ໂຕກໍມານຳມື້ນີ້ ເຮັດມານຳເຂົາ ຊໍແລຊໍແລມານຳເຂົາ. ໂອ້ຍ ມັນຊິຢຽບອັນນັ້ນຂຶ້ນແນ່. ອາແຫວນີ້ ໂອ້ຍ ຊິປີນອັນນັ້ນຂຶ້ນແນ່. ເຂົາມາຂຶ້ນໃຫ້ເຮົາຈັກມື້ແລ້ວວະ? ຮະ? ນີ້ຫວາ? ເອີ ສາມສີ່ມື້ລະ ສີ່ຫ້າມື້ລະ. ມາກາງຄືນເຮົາບໍ່ໄດ້ຢູ່. ເດ້ ໂອ້ ທຸກຄົນ ອັນນີ້ຄືປ້າຍຮ້ານທຸລະກິດໃໝ່ຂອງເຮົາທຸກຄົນເນາະ ຢູ່ນີ້ແຖວໂລຈິສຕິກຂົນສົ່ງດ່ວນເນາະທຸກຄົນເນາະ. ຮັບປະກັນສີເມືອງ. ອາ ເຕີຍ ມາອະທິບາຍກ່ອນ ມາອະທິບາຍກ່ອນວ່າ ເພິ່ນວ່າເປັນຫຍັງເປີດຂົນສົ່ງຄືບໍ່ເປີດຢູ່ຮ້ານເຮົາເລີຍ? ເປັນຫຍັງຄືມາເປີດຢູ່ໄກແທ້? ອະທິບາຍ. ໜຶ່ງກໍຄື ອັນນ່າ ຂົນສົ່ງເຂົາເຈົ້າບໍ່ໄດ້ຮັບວ່າ ເອີ ຂ້ອຍຢາກເປີດຢູ່ນີ້ລະເປີດໄດ້ເລີຍ. ເອີ ເນາະ ອັນທີໜຶ່ງ ເຂົາເຈົ້າເລືອກວ່າ ເຂົາເຈົ້າເປັນຄົນເລືອກຈຸດວ່າຊິເປີດບ່ອນໃດ. ເອີ ອັນດັບສອງກໍຄື ຢູ່ ອັນນ່າ ໃກ້ໆບ້ານເຮົາ ເຂົາເຈົ້າເອົາເບິດແລ້ວ ເຂົາເຈົ້າເອົາກ່ອນເຮົາ ເຂົາເຈົ້າເລືອກເບິດແລ້ວ. ເຮົາບໍ່ທັນເນາະ. ເຮົາບໍ່ທັນ ເຮົາເລີຍຈຳເປັນນີ້ມາເລືອກຢູ່ໄກ. ບໍ່ແມ່ນວ່າເຮົາ ອັນ ເປັນຫຍັງຄືບໍ່ເອົາຢູ່ບ້ານ ຢູ່ບ້ານກໍແຮ່ງຢາກໄດ້ແຫຼະເນາະ. ເອົາໄປຕັ້ງຢູ່ຮ້ານແຮ່ງຢາກເອົາ ແຮ່ງຢາກໄດ້ ແຕ່ວ່າຍ້ອນວ່າ ອັນນ່າ ມັນບໍ່ມີ ແອກ ເອ ເນື່ອງຈາກວ່າ ຄືວ່າແຫຼະເນາະ ມັນບໍ່ແມ່ນເຮົາຢາກເປີດຢູ່ໃສກໍເປີດເນາະ ຂົນສົ່ງເນາະ ເຮົາຕ້ອງເລືອກຈຸດ ແລ້ວກະສົ່ງໃຫ້ເຂົາເຈົ້າກວດກາເບິ່ງວ່າມັນຜ່ານບໍ່. ຄັນຜ່ານເຂົາເຈົ້າກໍອະນຸຍາດ ຄັນເຂົາເຈົ້າບໍ່ອະນຸຍາດກໍບໍ່ໄດ້ເຮັດຫັ້ນນະທຸກຄົນເນາະ. ແຕ່ວ່າຊຽງມີນີ້ກໍເຫຼືອແບບຈຸດສຸດທ້າຍຂອງເມືອງລ້ອງຊານແລ້ວ ກໍເລີຍຈຳເປັນຕ້ອງເອົາ. ແມ່ນ ແລ້ວບັດນີ້ເພິ່ນຊິຖາມອີກວ່າ ອັນ ວ່າເລື່ອງຂົນສົ່ງນີ້ເປັນຫຍັງຄືບໍ່ເປີດແຖວບ້ານເຮົາ? ມັນໜ້າຈະມີແບບວ່າ ໄດ້ເຄື່ອງໄດ້ອັນເດີກ່ອນ. ທີ່ຈິງຢູ່ນີ້ນະທຸກຄົນ ມັນຫຼາຍບ້ານເດ້ ບ້ານນີ້ 300 ຫຼັງຄາເຮືອນເນາະ ໝູ່ບ້ານທີ່ເຮົາມາຕັ້ງນີ້ ແລ້ວກໍຊິມີໝູ່ບ້ານອ້ອມຂ້າງອີກປະມານ 100-200 ຫຼັງຄາເຮືອນ. ແລ້ວບັດນີ້ເຂດນີ້ນະ ມັນມີແຕ່ຂົນສົ່ງ ຂົນສົ່ງດຽວ. ແລ້ວບັດນີ້ນ້ອງອູ້ມາຕັ້ງອີກໃສ່ນີ້ຫັ້ນນະ ເປັນມີສອງຂົນສົ່ງນີ້ນະ. ສະນັ້ນແລ້ວນ້ອງອູ້ຄິດວ່າ ໂຕນີ້ຫັ້ນກະໜ້າຈະໄດ້ເຄື່ອງຄືກັນ ແລ້ວກະອີກຢ່າງກະເຂົາເປີດເອົາໂຕນີ້ແດ່ ເຮົາກະເລີຍທັນໂຕນີ້ກະເລີຍເອົາ. ແລ້ວອູ້ກັບໂຕ້ຍຫັ້ນນະ ບໍ່ຢາກເສຍໃຈ ແລ້ວກະບໍ່ຢາກພາດຫັ້ນນະ ແຕ່ບໍ່ຢາກພາດແບບວ່າ ເລື່ອງການເຮັດທຸລະກິດມັນກະອາດຈະມີຄວາມສ່ຽງເນາະ ທີ່ວ່າໄດ້ຫຼືບໍ່ໄດ້ເນາະໂຕ້ຍເນາະ. ອັນນີ້ເຮົາກະສ່ຽງຄືກັນນີ້ ສ່ຽງວ່າທີ່ຈະບໍ່ໄດ້ແລ້ວກະໄດ້ນີ້ນະ. ຄັນຖ້າວ່າມັນບໍ່ໄດ້ມາ ເຮົາກະຖືຊະວ່າເຮົາເປັນປະສົບການເຮົາເນາະ. ຄັນຖ້າວ່າມັນໄດ້ມາກະຖືຊະວ່າເຮົາກ້າສ່ຽງກັບມັນຊີ້ຫັ້ນນະ ຈະວ່າບໍ່? ຕອນນີ້ນີ້ກະຍັງຄົນມາຢູ່ ເອື້ອຍເພິ່ນແນະນຳໃຫ້. ອັນນີ້ກໍຄືປ້າຍເພິ່ນມາຕິດຕັ້ງແຕ່ ສີ່ຫ້າມື້ລະ ສີ່ຫ້າມື້ລະ. ໂຕກໍບໍ່ມີເວລາມາເລີຍ ແລ້ວກະເຂົາເຈົ້າມາກະກາງຄືນແດ່ ເຂົາເຈົ້າມາຕັ້ງວ່າ 7-8 ໂມງ ກໍເລີຍວ່າບໍ່ໄດ້ມານຳເຂົາ. ເຂົາເຈົ້າເຫັນມາ ເຂົາເຈົ້າບອກວ່າປ້າຍທາງໜ້ານີ້ ເອົາໄວ້ທາງໜ້າຮ້ານນີ້ເດີ ເພິ່ນວ່າ. ໄວ້ກໍໄວ້ ຂ້ອຍວ່າ ສີ່ຫ້າມື້ມັນກໍຍັງຢູ່ບ່ອນເກົ່າເນາະ ກໍຖືວ່າບ້ານນີ້ກໍບໍ່ຄ່ອຍມີຂີ້ລັກເລີຍ ຖືວ່າເນາະ. ຖາມແທ້ຊິເອົາໄປເຮັດຫຍັງ? ໂອ້ ເອົາເຫຼັກມັນກໍ ໂຄງເຫຼັກມັນກໍໄດ້ຢູ່ກໍ. ປ້າ ໂຄງເຫຼັກເອົາໄປຕາກເຄື່ອງກໍໄດ້. ເຮົາເອົາເຂົ້າໃນບໍ່? ເອົາເຂົ້າໃນບັດນີ້ ມາຊິເມືອເຮົາກໍເຂົ້າໃນ. ໂອ້ ອໍໂຕ້ກໍຄັກ ເບິ່ງແມ ໂຕ້ຍເບິ່ງແມ. ນີ້ ອ້າວ ເວົ້າຫາກໍບໍ່ໄດ້. ເອົາຊິງມາຕັ້ງອໍໂຕ້ດູ ຊິງ ໂອ້ຍ ໂອ້ຍ ໜັກ ຊິງລະໂລນີ້ນະ. ມາແກະລົດຂອງເຮົາ. ເພາະມັນເປັນຂອງເຮົາ. ແມ່ ແມ່ ແມ່. ແມ່ນເດີ ແມ່ນເດີ ເພິ່ນວ່າ. ເອີ ຊິງນີ້ນະ ໂຕໄດ້ເຮັດອັນເດີ. ມັນມີແນວອັນນີ້ກັ້ນຕົວເນາະ. ເອົາ ບໍ່ມີຫົວຊິງຫວາ? ໂອ້ ຕ້ອງໄດ້ເອົານັອດມາຫັນອີກ. ໂອ້ຍ ຢ່າ ຢ່າ ບໍ່ມີອຸປະກອນເລີຍເຮົາກໍໄດ້. ເອົານັອດເອົາເດ້. ຂ້ອຍ ເອົາໂຕແມ່ເຊັດອັນນີ້ເທີຢູ່ ເປື້ອນໂພດມາ. ເອີ ອ່ະ ໂອເຄ ເອີ ຕາຊ່າງ. ເດ້ ມັນມີວິທີຢູ່ທຸກຄົນເນາະ. ອັນນ່າ ວິທີທີໜຶ່ງ ເຮົາຕ້ອງເອົາອັນນ່າ ໂຄງໄຕ ໂຄງໄຕມາໃສ່ເນາະ. ອັນໂຕທີສອງເນາະ ພາສາຫວຽດ ມັນເປັນອັນນ່າ ຕຽນສາງເນາະ. ອີຫຍັງຕຽນສາງ? ເອີ ຕຽສາງ ຕຽສາງ ເດຍຕິບໍ? ເດຍສາງ. ອັນນີ້ໄກ່ໂດດຽນແຈງ ຊີນຽນພອງນີ້ ຄິມຈີຈີ ຄິມຈີຈີນີ້ ເດ ເດ ເດແຂນນີ້ນະ ນຳເດືອກ ດຳເດືອກຍິງອັນນີ້. ພໍແລ້ວໂຕເອີຍ ພໍແລ້ວ. ສະຫຼຸບເນາະ ວິທີການເຮັດນີ້ກໍຄືຊິອະທິບາຍໃຫ້ຟັງເນາະ ມັນກໍຄື ເທົາໂບກາຍຊັນ ວາໂຫຼ ໂຊຂວນ ເມໂຊ ໂອ້ ມີຊຽນຂວງໄຕ້. ພໍແລ້ວ ມັນບໍ່ແມ່ນ. ຄືຊິຫ່ວຍປານນັ້ນ. ນີ້ເອົາອັນມີດມາຕັດ ຕັດໄມ້ຂີ້ຕອກຝຣັ່ງອອກ. ບໍ່ມີມີດ ຕັດໄມ້ຂີ້ຕອກຝຣັ່ງ ໄມ້ຂີ້ຕອກຝຣັ່ງຕັນ. ໂອ້ ອອກເສຍເວີຍ. ເດ ແລ້ວກໍເອົານີ້ອອກເນາະ ມັນເປັນແນວຫຸ້ມບໍ່ໃຫ້ຊິງມັນແລ່ນ. ອັນເຈົ້າຍັງບໍ່ທັນເຂົ້າໃຈວິທີການໃຊ້ເທື່ອ ຮະ? ອັນໃດ? ເຈົ້າຍັງບໍ່ທັນເຂົ້າໃຈວິທີການໃຊ້ເທື່ອ. ບໍ່ ບໍ່ເຂົ້າໃຈ. ຂ້ອຍຊິອະທິບາຍໃຫ້ຟັງໃໝ່. ໃຫ້ອອໂຕ້ວ່າເດ້ ຕາ ຕາ ຕາ. ເອີ ອອໂຕ້ ໂອ້ຍ ມີຄວາມຈຸກແທ້ຫວາ ໂອ້ຍ ມີຄວາມຈຸກແທ້ຫວາ. ພໍ່ຕົວຢູ່ໃສ? ພໍ່ຕົວຢູ່ໃສ? ຕຸຈັນເດ? ຕຸຈັນມາບໍ່? ຈ້ອຍເດ? ຈ້ອຍມາບໍ່? ໂອ້ຍ ຊອກ ຊອກຕຸຈັນ ເພິ່ນໄດ້ຊອກຕຸຈັນແລ້ວເດ້. ຊາກຸຣະພຸ້ນໃດ Made in Vietnam ເພາະວ່າບໍລິສັດນີ້ເປັນຂອງຫວຽດນາມເດີທຸກຄົນເດີ. ບໍ່ຕ້ອງຕົກໃຈວ່າມັນ ເອົ້າ ເປັນຫຍັງມັນຄືເປັນແຕ່ພາສາຫວຽດເນາະ. ມັນກໍຍ້ອນມັນເປັນບໍລິສັດຫວຽດນາມ. ບໍລິສັດຂົນສົ່ງຢູນິເທວນີ້ຄືເບີຫຼັກເກົ້າເນາະທຸກຄົນເນາະ. ຊິມຫຼັກເກົ້າກໍເປັນຂອງຫວຽດນາມຢູ່ແລ້ວ. ເອື້ອຍນີ້ກໍເຮັດຢູ່ບໍລິສັດນີ້ກໍ ເອື້ອຍຊັນນີເຮັດຢູ່ຢູນິເທວ. ແຕ່ວ່າທຸກຄົນຊິຄິດວ່າເຮົາຊິໄດ້ອັນຂົນສົ່ງນີ້ມາຈາກເອື້ອຍຊັນນີ ບໍ່ແມ່ນນະທຸກຄົນເດີ. ບໍ່ແມ່ນ. ເຮົາຕິດຕໍ່ເອງເຮັດເອງ. ບໍ່ ຍ້ອນວ່າເຮົາລໍນະ. ອັນນີ້ເຮົາຕິດຕໍ່ນຳອັນນ່າ ເຂົາເຈົ້ານີ້ແຫຼະ ເຂົາເຈົ້າອັນຢູ່ ມັນຍ້ອນແສງອັນນີ້ ລອງຊານນີ້ແຫຼະ ເປັນຫຍັງເນາະ. ດຽວໃສ່ນີ້ແລ້ວຂ້ອຍຊິລອງຊັ່ງນ້ຳໜັກເບິ່ງເນາະ ວ່ານ້ຳໜັກຂ້ອຍຊິເທົ່າໃດນີ້ ເພາະວ່າ 100 ໂລນີ້ຂ້ອຍບໍ່ຮອດ. ໄທເກີ ສຸຈິດໂຕ ມັງໂນ ອີ່ຫຍັງເກາະ ເກີຕັ້ງຊື່ໃຫ້ຕົວເອງອີກລະ. ເກີທີ່ຕັ້ງໃຫ້ໝູ່ນະ. ມາເທື່ອໜ້າເອົາອັນນ່າ ຕໍລະບິດເອົາຫຍັງມາຫັນມັນ. ອໍ ນີ້ເຮົາບໍ່ກວດມັນ ມັນກໍບໍ່ເປື້ອນດອກ. ເຕີຍຈະເບິ່ງອອໂຕ້ແມ່ພຸ້ນນະ ຄັກຂະໜາດເຕີຍ ເບິ່ງໃຫ້ເຕີຍ. ແມ່ນເດີ ແມ່ນເດີ ອອໂຕ້ ແມ່ນເດີ ອອໂຕ້ ແມ່ນເດີ ວ່າແມ່. ອອໂຕ້ເຮັດອັນເດີ ວ່າ ນີ້ ແຮງອັນນີ້ລົງຫວາ ລົງຍ່າງຫວາ. ແມ່ເພິ່ນເຮັດອັນຖູນີ້ກໍສະອາດ ສະອາດຫວາ. ຮະ? ສະອາດໄດ້ສະອາດຫວາ ເຈົ້າຖູນີ້ກໍໄດ້. ສະອາດຈົນບໍ່ກ້າລົງ. ໂດຍ ໝ່ອງນີ້ນີ້ເອົາໄວ້ແຈນີ້ເນາະ ເອົາວາງເຄື່ອງເນາະ. ເອົາໄວ້ໝ່ອງດຽວວະ? ແມ່ນ ເອົາໄວ້ແຈພີ້ເດ້ ເພາະວ່ານະ ອັນນີ້ນີ້ເຮົາຕ້ອງອັນນັ້ນເດ້. ອັນນີ້ເອົາໄວ້ເກັບເຄື່ອງເສີຕິນີ້ ເວລາເຄື່ອງອັນ ເອົາໄວ້ເກັບເຄື່ອງໃສ່ເວລາ. ຂ້ອຍວ່າເຮົາເສຍສະຫຼະເວລາຈັກສອງມື້ເບາະ ມາເຝົ້າຮ້ານເບິ່ງສອງສາມມື້. ຄັນເຂົາມາສອນກໍຕ້ອງໄດ້ມາເຝົ້າແລ້ວເນາະ. ຄົນມາຢູ່ນີ້ກໍເຮົາກໍ ຕ້ອງໄດ້ມາຢູ່ນຳເຂົາຈັກສອງສາມມື້ນະ. ຢູ່ນອກເລີຍ. ຂ້ອຍຢາກລອງເຝົ້າກ່ອນຊິ. ເອົາໂຕະມານຳຫວາ? ເອົາມາແລ້ວ. ແມ່ຕູ້ໂທແຊັດນຳຢູ່ ອໍໂຕ້ເປັນແນວເດີ ຮອດບໍ່ໃຫ້ຫວາ ນອນລະຫວາ ແມ່ຈັນ. ແຂງບໍ່? ເອົາໂຕະຂຶ້ນເບິ່ງດູ. ເອົາເບິ່ງຂ້ອຍບັດນີ້ວ່າຂ້ອຍຈັກໂລນະ. ເບິ່ງເດີ. ຈົນຊິຈ້ຳ ເກືອບຈ້ຳເລີຍ. 91. ເຊື່ອ ແທ້ ເອົາໂຕະຂຶ້ນ. ງານ 8 ໂລເປະ. ວ້າ ໂຕພໍຕຸ້ຍເລີຍພຸ້ນນະ ເບາະ. ເອົາເບິ່ງຂ້ອຍດູ ເບິ່ງຂ້ອຍດູ. ຄັນມັນຕຸ້ຍຫຼາຍເປັນນຳເສື້ອຜ້າເດ້ ເສື້ອຜ້າກໍຍັງໜັກເລີຍ. ເອີ ໂສ້ງຂ້ອຍກັບເສື້ອຂ້ອຍໜັກກໍ ເຈົ້າວ່າເຈົ້າເທົ່າໃດ? 53 ໂລ. ມາຂຶ້ນໃໝ່ເບິ່ງດູ. ເຈົ້າເປັນຫຍັງເມື່ອກີ້? ຕື່ນ ຕື່ນ. ເຮົາຈະໂດດອອກອີກ. ບໍ່ເຮັດ ບໍ່ມັດ ບໍ່ມັດ. ໂອ້ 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 ບໍ່ມັດຫວາ? ບໍ່ມັດ ບໍ່ມັດ. ຝົນຕົກອີກແລ້ວນີ້. ຂຶ້ນໃໝ່ ຂຶ້ນໃໝ່. ເປັນຫຍັງ? ຢ່າເລີຍ ບໍ່ເປັນ. ຮະ? ບໍ່ເປັນ ບໍ່ຢາກຂຶ້ນ. ຂຶ້ນກໍຊິເປັນຫຍັງ? ຮູ້ສຶກບໍ່ດີ. ເອົ້າ ປຸ້ມ ລອງເຮັດເບິ່ງເນາະທຸກຄົນເນາະ. ອັນນີ້ນີ້ກະເປັນເຄື່ອງຂອງມື້ໜ້າ ໂຕຍມາໂຕຍຊິເອົາກະແຈມານຳ ເອົາກະແຈເອົາຫຍັງມາປະກອບໃຫ້ມັນຄົບເຊັດປະໄວ້ ພວກຊັ້ນວາງເຄື່ອງພວກນີ້ກັນ ຊິໄດ້ເອົາມາລະຊິປະກອບຢ່າງດຽວ. ໂຕຍຊິປະກອບຕັ້ງນີ້ໄວ້ກ່ອນ ສອງອັນນີ້ເປັນຕັ້ງລູກຄ້າ ອັນນີ້ໜ້າຈະເປັນຕັ້ງບໍລິການ. ເຂົາຍັງເອົາເຄື່ອງມາລົງໃຫ້ບໍ່ໝົດນະ ເຂົາຍັງມີໂຕະທີ່ເຂົາຈະມາລົງໃຫ້ກັບ ເຂົາຊິມາສອນວຽກ. ລະອັນ ໂທ ແມ່ຕູ້ເຮັດຫຍັງກິນມື້ນີ້? ເຮັດຫຍັງກິນແມ່ເຖົ້າ? ຄົນຄືບໍ່ຫຼາຍເນາະ ມາຂາຍເຄື່ອງເນາະ. ເອີ ເຂົາເຈົ້າໄປໃສເບິດຫວາ? ໄປຫວຽດນາມ. ຮະ? ໄປຫວຽດນາມ. ໂອ້ ເຂົາບໍ່ມາຂາຍເຄື່ອງຫວາ? ເອີ. ຄົນກໍບໍ່ຫຼາຍເນາະ ມາເນາະ. ໂອ້ ແມ່ຕູ້ຕົ້ມມັນ ຕົ້ມຊີ້ນກິນເນາະ. ເອີ. ຄັກຢູ່. ເຮືອນແມ່ຕູ້ຢູ່ໃສ? ຢູ່ບ້ານຈອບຕີ. ຢູ່ທາງໃນພຸ້ນເນາະ. ເອີ. ໂອ້ ເພິ່ນມາຂາຍຜັກຂາຍໝີ່ ມາແຕ່ຮົ້ວແຕ່ສວນ ພໍໄດ້ນັ່ງຂາຍເນາະ. ໝາກກ້ວຍເປັນຜັກເປັນຫຍັງກໍມີຄົບເນາະ ເພິ່ນປົກໄວ້ເພື່ອບໍ່ໃຫ້ມັນນັ້ນ. ຫົວສີໄຄງາມຢູ່ກໍນີ້ເດີ. ໂອ້ ຜູ້ສາວເຝົ້າງາມ ເຝົ້າຮ້ານໃຫ້ງາມໆ. ລູອີດ ມິສແກຣນ ປະກວດມິສແກຣນໄປກໍຫຼາຍເທື່ອ ໄດ້ແຕ່ຮອງພຸ້ນ. ເຈົ້າເດ ບໍ່ໄດ້ຫວາເຈົ້າ? ໄປຍື່ນໃບສະໝັກ ເຂົາກໍຖາມວ່າມາສະໝັກເປັນແມ່ບ້ານບໍ່ ເຂົາວ່າ. ຕັ້ງບໍ່ໄດ້ ສູງກວ່າຮ້ານອີກ ສູງກວ່າສາວນີ້ເນາະ. ບໍ່ໄດ້ມາຢູ່ຫວາ? ຢູ່. ຖ້າເຂົາເຈົ້າມາລົງ ຖ້າເຂົາເຈົ້າມາລົງເຄື່ອງໝົດກ່ອນ ຍັງ ເຄື່ອງຍັງມາບໍ່ຄົບ ຍັງໂຕະ ຍັງເຄົາເຕີໃຫຍ່ໆຫັ້ນນະ. ແລ້ວກັບອັນ ເຂົາເຈົ້າມາເທຣນໃຫ້ອີກໜ້ອຍໜຶ່ງ ເຂົາເຈົ້າມາເທຣນວຽກໃຫ້. ຄົງນ້ອຍ ນ້ອຍເກີນນະ. ຮະ? ຄົງນ້ອຍເລີຍເນາະ. ອັນໃດກໍ ຫ້ອງນີ້ບໍ່ນ້ອຍຕິ. ເຂົາກໍວ່າໂອເຄຢູ່ ເຂົາວ່າ ໄດ້ຢູ່ ເຂົາວ່າ ໄດ້ຢູ່ ເຂົາວ່ານະ. ບອກເຂົາແລ້ວວ່າຄະແນນມັນເຕັມ ດຽວຊິຂະຫຍາຍ ບໍ່ເປັນຫຍັງ ດຽວອັນ ໃນຫ້ອງນອນໃນຫ້ອງຫຍັງໄວ້ເບິດແລ້ວ ຄັນວ່ານັ້ນ. ດຽວຖ້າເຄື່ອງມັນມາຫຼາຍແລ້ວ ດຽວຊິຊອກຫ້ອງເອງ ບອກເຂົານະ. ຕອນນີ້ຄັນຖ້າເຄື່ອງມາກ່ອນ. ພະນັກງານໄວ້ ມີຄົນແຖວນີ້ຢາກເປັນພະນັກງານມີບໍ່? ສ່ວນຫຼາຍແມ່ນເງິນເດືອນມັນບໍ່ພໍ ມີແຕ່ວ່າອັນມີນັ້ນແຫຼະ ຄົນມາຢູ່ ເອົາໂທລະສັບມາໃຫ້ຂ້ອຍດູ ໄຫນ 2 ລ້ານ 2 ລ້ານປາຍນີ້ບໍ່ມີຄົນ. ປາອັນເດີ ປາໃນ ຍາກເລີຍ ເພາະວ່າຂົນສົ່ງເຮົາກໍເອົາ ບໍ່ຮູ້ຊະມັນຊິໄດ້ເງິນເທົ່າໃດ ມັນຊິປະສົບຜົນສຳເລັດບໍ່ ຫຼືບໍ່. ບໍ່ແມ່ນວ່າເຈົ້າມາຢູ່ເລີຍຫວາ ຈ້າງເພິ່ນມາຢູ່. ຕ້ອງໄດ້ຈ້າງຄົນ ເພາະຂ້ອຍມີຫຼາຍແນວເຮັດ. ຈ້າງຄົນນີ້ຍາກນະ ອະນຸສິດນີ້ຈ້າງປ່ຽນ 4-5 ພັນ 6 ພັນ ມັນບໍ່ມີຄົນຢູ່. ແມ່ນບໍ່? ເຂົາຈ້າງເທົ່າໃດຊັ້ນ ອະນຸສິດ? ຕະກີ້ວ່າລ້ານປາຍ ແລ້ວກໍໄປໆມາໆ ແລ້ວ 2 ລ້ານປາຍນີ້ກໍບໍ່ມີຄົນຢູ່ແລ້ວ. ຂາຍ. ນີ້ກໍຍາກແດ່ແຫຼະ ແຕ່ວ່າກໍຕ້ອງລອງຫາເບິ່ງ. ຄັນສົມມຸດວ່າຊ່ອງທົດລອງນີ້ ມັນກະເຫັນໃຈເຮືອນໃຈໂຕແຫຼະ ຕ້ອງໃຫ້ຢູ່ໃຫ້ໄດ້. ຄັນວ່າຂ້ອຍກໍບໍ່ຮູ້ຊ້ຳວ່າຂ້ອຍຊິໄດ້ເງິນນຳມັນພໍສ່ຳໃດຫັ້ນນະ. ແລກໆນີ້ ຄັນວ່າອັນນັ້ນ ຄັນວ່າມັນໂອເຄກໍຊິຂຶ້ນ ເງິນເດືອນຄືກັນ. ເຂົາຈ້າງແຕ່ 2 ລ້ານ 2 ລ້ານປາຍ ແລ້ວຜູ້ມາຈ້າງກໍ ຜູ້ມາເຮັດກໍບໍ່ຢາກມາ ຜູ້ອັນລາວຂໍໃຫ້ໄດ້ 3 ລ້ານປາຍ ແລ້ວກໍຜູ້ຈ້າງກໍຈ້າງບໍ່ໄດ້ ແລ້ວກໍເຮັດບໍ່ໄດ້. ມີແຕ່ເຈົ້າຂອງມາຢູ່ເອງ. ໄດ້ເບິ່ງເງິນເດືອນ ສົມມາພາຄວນກໍລອງໄດ້ເອີ້ນກັນເບິ່ງ. ຄັນວ່າໄດ້ເຄື່ອງຫຼາຍນີ້ 3 ລ້ານປາຍກໍບໍ່ມີບັນຫາດອກ ຮອດຍາມນັ້ນ 3 ລ້ານ 4 ລ້ານກໍໃຫ້ໄດ້. ງ່າຍກໍມີຫຼາຍໆບ່ອນລະ ຍາມບໍ່ມີເຄື່ອງຫຼາຍ. ຕ້ອງໄດ້ເບິ່ງຫັ້ນແຫຼະ. ຕະກີ້ໝູ່ຄ່ອຍມາ ເພາະວ່າ ເນາະ. ປາໃນມາແຕ່ໜອງຫວາ? ໂອ້ ໝາກມ່ວງ ປາໃນອັນນະ ໄທອັນນະ ນາໄຊອັນ ນາໄຊມາສົ່ງ. ມາແຕ່ນາໄຊພຸ້ນ. ໄດ້ກິນສົ້ມເລີຍເນາະ. ສົ້ມ ປາລາວກົດຕຸ່ມມາແທ້ວ່າມັນ ເອົາໝາກມ່ວງ ໝາກກະທັນ. ແລ້ວແຕ່ຄຸນ ຄຸນຈະກິນຫຍັງກໍກິນໂລດ. ໂຕກິນຫຍັງໂຕ? ຊົງບໍ່ມີນະ ເອັນຫຍັງກໍບໍ່ມີ ກິນແປ້ງ. ໂອ້ ເຈົ້າໄດ້ກິນ. ເຈົ້າທີ່ບໍ່ຢາກກິນອັນນີ້. ອັນນີ້ຫາກະເຮັດມື້ເຊົ້ານີ້ໂຕນີ້. ອັນໃດ? ຫາກະເປົາມາກິນ. ຖົງເທົ່າໃດນີ້? ຂີ່ລົດແກ່ມາແກ່ມາ ຖົງ 10 ພັນ ຂີ່ລົດແກ່ມາແກ່ມາ. ແມ່ເອົາໃຫ້ກິນຊະ ໄດ້ກິນນົມບັດນີ້. ກໍງາມຢູ່ເນາະ ເຫັນວ່າກໍໄດ້ເນາະ. ເຮັດອອກມາແລ້ວກໍຄືວ່າງາມເປັນຕາເບິ່ງຢູ່ ແຕ່ນ້ຳມັນເຕືອນນີ້ແຫຼະ ເບື່ອຂະໜາດນ້ຳມັນນີ້ ເບື່ອ ເບື່ອ. ຖ້າປະກັນຢູ່ນີ້ເນາະ. ຖ້າປະກັນ. ຮະ ແຕ່ກໍລອງ ເຮົາກໍຕ້ອງເຊື່ອໝັ້ນໃນບໍລິສັດເຂົາ ຄັນເຮົາບໍ່ເຊື່ອໝັ້ນ ເຮົາກໍຊິອຸກໃຈ. ມີແຕ່ຄົນມາເວົ້າບັ່ນທອນຈິດໃຈຂະໜາດນີ້ ດີເລີຍ. ເອີຍ ຖ້າເບິ່ງໆ ວ່າຫັ້ນລະ. ບັກອ້າຍນີ້ເບິ່ງ ຄັນວ່າສູ້ບໍ່ໄຫວແທ້ ເຮົາກໍຂາຍ ຂາຍ. ຄັນວ່າຂາຍນີ້ມີຄົນຢາກໄດ້ຢູ່ ຄົນໃນບ້ານເຂົານະ ເຂົາມີເງິນ ເຂົາກໍຈະມາເຝົ້າເອງ ເຂົາກໍເຝົ້າໄດ້ຊີ້ນະ ເຂົາມີລາຍຮັບຫຼາຍໆທາງ ມີລາຍຮັບທາງອື່ນຊີ້ນະ ເຂົາກໍຊື້ຕໍ່ຢູ່ດອກ ເປັນສາຍຕໍ່ ເຮັດໄປກ່ອນແລກໆ. ອີຫຍັງກໍຢ່າ ມັນຍາກຕອນເລີ່ມຕົ້ນນີ້ແຫຼະ. ແມ່ນ ຄືກັນ ແຕ່ກ່ອນຊິມີເຄື່ອງຊະ. ແມ່ນ ອະນຸສິດກໍບໍ່ ມັນກໍຍາກຄືກັນແຫຼະ ແລກໆ ຂະໜາດກໍບໍ່ຄ່ອຍມີເຄື່ອງ ແຕ່ວ່າມັນເວົ້າເລື່ອງການໂຄສະນາເດີ ເລື່ອງແບບນີ້ນີ້ນະ ທີ່ຈິງເຂົາເຈົ້າຕ້ອງຈ້າງພວກກັນນະ ເຂົາເຈົ້າຂໍຄ່າຫຼໍ່ອີ່ຫຍັງ ບາດນີ້ຄົນມີຊື່ສຽງໃນລາວ ເງິນເຖິງກໍຕ້ອງໄດ້ຈ້າງໃຫ້ມັນໄດ້ ມັນຈັ່ງຊິປັງ. ຂ້ອຍຊິຈ້າງພວກຄ່າຫຼໍ່ກິສັນຂ້ອຍ. ເນາະ ອັນນີ້ນີ້ເວົ້າແທ້ຂ້ອຍບໍ່ຮູ້ຈັກກໍ ຄັນບໍ່ແມ່ນຄົນເບິ່ງກໍບໍ່ໄດ້ຮູ້ເດ້ ຂ້ອຍບໍ່ໄດ້ຮູ້ເດ້. ໂອ້ ຂ້ອຍກໍ ຂ້ອຍບໍ່ໄດ້ຮູ້ວ່າແມ່ນໃຜຊ້ຳ. ໂອ້ ແມ່ນລູກອີນບໍ່? ແຕ່ວ່າຄັນເຂົາຈ້າງເຂົາ ພວກຄ່າຫຼໍ່ ເຂົາເຈົ້າໂປຣໂມດໃຫ້ເຮັດເປັນຄລິບ ເປັນຄລິບຊີ້ນະ ຄລິບລະ ຄລິບລະ ມັນກໍຊິໂອເຄຢູ່ ສຳລັບຂ້ອຍວ່າເດ້. ເຂົາເຈົ້າມີເງິນຫຼາຍເດ້ ໂອ້ໂຫ ເບິ່ງແມ ດຽວເຈີເຮົາ ເຄື່ອງເຕັມເລີຍທຸກຄົນເອີຍ. ໄປ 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 ທຸກຄົນເນາະ ດຽວຊິພາອູໄປແວະໝູ່ຢູ່ໃກ້ໆນີ້ໜ້ອຍໜຶ່ງ ແລ້ວກໍຊິໄດ້ກັບ. ໝູ່ເຮັດອັນນັ້ນ ປ້ຳນ້ຳມັນ. ໝູ່ເຮັດປ້ຳນ້ຳມັນ ເລີຍຊິໄປຂໍຄວາມຮູ້ນຳເພິ່ນ. ທີ່ຈິງໝູ່ນ້ອງອູກໍມີຄົນເຮັດນັ້ນເຮັດນີ້ຫຼາຍຢູ່ ແຕ່ວ່າບໍ່ເຄີຍໄປຫາໝູ່. ໝູ່ຢູ່ວຽງກໍເຮັດຮ້ານຂາຍເສື້ອຜ້າໃຫຍ່ໆ ອັນນີ້ຈຽບ. ໂອ້ ເຫັນຢູ່ວ່າລ້າງລົດຢູ່ນີ້. ເອີ້ນບອກຂ້ອຍໄປຫາຢູ່. ທຸກຄົນ ໄດ້ຂະຫຍາຍໄດ້ສອງສາຂາເດ້ໝູ່ຂ້ອຍ. ເອົາໄວ້ເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ຂໍຕົວລາທຸກຄົນໄປກ່ອນ. ບາຍບາຍ. ມື້ນີ້ມາເອົາເຄື່ອງລົງອີກເນາະ ເພີ່ມໄດ້ປ້າຍເພີ່ມເນາະ ຄົບເຊັດ ໃກ້ລະ. ຖ້າແຕ່ເຄົາເຕີດຽວນີ້. ຖ້າເຄົາເຕີ ແມ່ນ ເຂົາເຈົ້າມາເທໃຫ້ອີກເທື່ອໜຶ່ງ. ແມ່ນ ໄປ ນີ້ ປ້ຳນ້ຳມັນໝູ່ອູນະ ຢູ່ນີ້ເລີຍ. ໃສ່ ບັກພຸດຕິໃສ່ນ້ຳມັນ.